ແນ່ນ ຕິບເຂົ້ານະ ໂຕໜຶ່ງເທົ່າໃດ? ອັນນີ້ບໍ່? ແມ່ນ 70 ອັນນັ້ນແຫຼະ. FC ຫຼາຍຄົນເດີ ມາອຸດໜູນຊ່ອຍສອງພໍ່ຕູ້ນີ້ ລາຄາເຂົາເຈົ້າຢາກຂາຍກໍ 70 ແຕ່ວ່າຜູ້ໃດໃຈບຸນກໍຊ່ວຍເພິ່ນໂຕລະແສນກໍໄດ້ເນາະ ໂຕລະແສນກໍໄດ້ ແຕ່ວ່າເພິ່ນອາຊີບຂອງເຮັດໄດ້ ເພາະວ່າພໍ່ຕູ້ສອງຄົນນີ້ ຄົນເຖົ້າຄົນແກ່ແລ້ວ ການຫາເງິນຫາຄຳກໍບໍ່ຄ່ອຍເປັນປານໃດທຸກຄົນເອີຍ. ອັນນີ້ລະເພິ່ນແນະນຳການຂາຍກໍ 70 ພັນ ເພາະວ່າຜູ້ໃດໄປເອົາຢູ່ໃນເຮືອນ ສ່ວນຫຼາຍເຂົາເຈົ້າເຮັດມັນຫຼາຍເດ້ 20 30 ຕິບ ປະມານນີ້ແຫຼະ. ເພາະສ່ວນຫຼາຍໄດ້ເງິນມີແຕ່ຊື້ເຂົ້າເນາະພໍ່ຕູ້ ຊື້ເຂົ້າກິນເພິ່ນກໍໄດ້ ຊື້ໝາກເຜັດ ເພາະວ່າທຸກຍາກ ເກືອ ເກືອນະ ແມ່ນ ແປ້ງ ເອົາເດີ ຜູ້ໃດອຸດໜູນຊ່ອຍກະ ຜູ້ໃດໃຈບຸນກໍຊ່ວຍເພິ່ນກະ ຂໍຂອບອົກຂອບໃຈ ຢູ່ດີມີແຮງນຳເດີ ເພາະວ່າເພິ່ນກະຄົນຍາກຈົນອີ່ຫຼີທຸກຄົນເອີຍ ເພາະໝູ່ບ້ານແຫ່ງໜຶ່ງໃນ ສປປ ລາວ ເຂດແຂວງສະຫວັນນະເຂດນີ້ກະ ດຳລົງຊີວິດເພິ່ນກະມີແຕ່ເຮັດອັນນີ້ແຫຼະທຸກຄົນ ເພາະຫາເງິນຫາຄຳກະບໍ່ຄ່ອຍໄດ້ ລ້ຽງການຄອບຄົວ ແລ້ວກະລ້ຽງທັງລູກໆຫຼານໆ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ ຕອນນີ້ກະປະມານ 8 ໂມງເຊົ້າເດ້ ເພາະວ່າສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າທຸກຄົນເລີຍ ມາຕິດຕາມນຳກັນ ມາໄປເບິ່ງນຳກັນ ວິຖີຊີວິດຂອງຊົນນະບົດນີ້ກະ ອັນນີ້ນາຕົ້ນໝາກຂະເຫຼັກເດ້ ເພາະວ່າໝູ່ບ້ານນີ້ ຊາວບ້ານສ່ວນຫຼາຍເຂົາເຈົ້າບໍ່ມີອາຫານກິນ ມີແຕ່ກິນດອກນີ້ ແລ້ວເຂົາຕົ້ມໄວ້ ເພາະວ່າຕົ້ນຂີ້ເຫຼັກນີ້ມັນໃສ່ກັບກະດູກງົວ ແລະກະດູກຄວາຍທຸກຄົນ ເພາະວ່າແຊບເດ້. ອັນນີ້ນາໝູ່ບ້ານແຫ່ງໜຶ່ງໃນຊົນນະບົດ ສປປ ລາວ ກະເຮືອນຊານບ້ານຊ່ອງຂອງເພິ່ນກະມີແຕ່ສ່ຳນີ້ເນາະທຸກຄົນ ເພາະວ່າມັນເປ່ເພເບິດເດ້ ເພາະວ່າເຮືອນໂຕນີ້ແມ່ນຄົນໜຶ່ງໄດ້ຢູ່ຄົນໜຶ່ງ ພໍ່ແມ່ລາວກະໄປຍ້າຍເບິດແລ້ວ. ເອົາ ຕິດຕາມນຳກັນ ໄປດູໜ້ອຍນຳກັນກັບ ສະຫວັດດີຄັບ ພໍ່ແມ່ພີ່ນ້ອງປ້ອງປາຍທຸກທ່ານທີ່ຮັບຊົມຄລິບວິດີໂອນີ້ ກະໄປດູນຳກັນທຸກຄົນ ເພາະຕອນເນີ້ຍກະຢູ່ໝູ່ບ້ານແຫ່ງໜຶ່ງນະຄັບຜົມເນາະ ເພາະພາສາໄທກະໄມ່ພູດປານໃດຄັບ. ເພາະບ້ານຫຼັງເນີ້ຍກະບ້ານຂອງເລັກໆຂອງໝູ່ບ້ານແຫ່ງໜຶ່ງໃນຊົນນະບົດ. ອັນນີ້ນາກະເລົ້າເຂົ້າເດ້ທຸກຄົນ ເພາະວ່າເລົ້າເຂົ້າເຂົາເຈົ້າ ໝູ່ບ້ານແຫ່ງໜຶ່ງຊົນນະບົດ ເຂົາເຈົ້າເອົາໄວ້ເຂົ້າຢູ່ແບບຕາມເຮືອນເຂົາທຸກຄົນ ເວົ້າງ່າຍໆຄືເຮືອນເຂົາ ເພາະວ່າເຂົາເຈົ້າເອົາໄວ້ເຂົ້າກະເອົາໄວ້ທາງນີ້ໄດ໋. ຕິບເຂົ້າອັນນີ້ປະມານ 100 ບາດ ເພາະວ່າຢູ່ໃນລາວ ເຂົາເຈົ້າດຳລົງຊີວິດຕະຫຼອດໄປ ເພາະວ່າເລື່ອງການວິທີຫາເງິນກະມີຫຼັງຈາກເຮັດຕິບເຂົ້າ ໝູ່ບ້ານຂ້າງໜຶ່ງໃນຊົນນະບົດ ສປປ ລາວ ໃນເຂດແຂວງສະຫວັນນະເຂດ ທີ່ໝູ່ບ້ານນີ້ກະດຳລົງຊີວິດຂອງເຂົາເຈົ້າແມ່ນແຕ່ເຮັດຕິບ ແລ້ວກະເຮັດກະຢາງທຸກຄົນເອີຍ ເພາະວ່າຢູ່ຂອບເຂດອ້ອມຂ້າງນີ້ກະເງິນຄຳກະບໍ່ຄ່ອຍໄດ້ປານໃດ. ອາຊີບຂອງພໍ່ຕູ້ສອງຄົນນີ້ກະ ທາງໝູ່ບ້ານນີ້ມີແຕ່ຂອງເພິ່ນນີ້ ຜູ້ໃດຢາກໄດ້ກະມາຕິດຕໍ່ນຳເບີຢູ່ໃນເຟສບຸກ ໃນຢູທູບ ເພາະວ່າຕິບໜຶ່ງປະມານ 1000 ບາດເດ້ ບໍ່ຮອດພັນ 100 ບາດ ຮ້ອຍເຄິ່ງທຸກຄົນ ເພາະວ່າເງິນລາວປະມານ 70 ປາຍພັນນີ້ແຫຼະ. ເພາະວ່າເຂດນີ້ແມ່ນເຂດຊົນນະບົດ ໄກຕົວເມືອງເລີຍທຸກຄົນ ປະມານ 30 ກິໂລປາຍ ເພາະໝູ່ບ້ານແຫ່ງໜຶ່ງນີ້ກະປະມານນີ້ແຫຼະເນາະ ເພາະເຮືອນຊານຂອງເຂົາເຈົ້າຢູ່ ທຳຢູ່ຄົວກິນກະສຳບາຍຄວາມສຸກໄດ໋ ເພາະວ່າບ້ານນອກຄອກນາກະພໍພຽງແຕ່ຊ່ຳນີ້ທຸກຄົນເອີຍ. ມັນມີຊັບພະຍາກອນຂອງປູກໄດ໋ ເພາະວ່າໝາກໄມ້ ໝາກພ້າວ ແລ້ວກະໝາກເລັ່ນ ໝາກນາວກະມີເບິດ. ທາງໝູ່ບ້ານນີ້ກະໝາກກະທິນ ການກິນຊອກກິນຊົມກະສຳບາຍ ຕົ້ນໝາກໝອກໝາກມີ ເພາະວ່າໂຕນີ້ແມ່ນປະມານຄົກຕຳເຂົ້າ. ຫຼັງຈາກໝູ່ບ້ານແຫ່ງໜຶ່ງນີ້ກະບໍ່ມີໂຮງສີໃດ ເພາະວ່າໄຟຟ້າມັນຊິເຂົ້າຢູ່ແລ້ວ ແຕ່ຈຸດແຕ່ເຮືອນກະສ່ວນຫຼາຍເງິນຄຳກະບໍ່ຄ່ອຍໄດ້ທຸກຄົນ ເພາະລາວກະຍັງອາໄສເຫື່ອແຮງການຕຳເຂົ້າ ປະມານເຂົາເຈົ້າຕຳເຂົ້າຕອນແລງກະຕອນເຊົ້າເດ້ ເພາະຕອນສວຍນີ້ສ່ວນຫຼາຍພັກຜ່ອນ ແລ້ວກະລະດູນີ້ຍາມລະດູການຮ້ອນຫຼາຍທຸກຄົນ ເພາະອາກາດກະ ບັນຍາກາດກະເໝາະສົມສົມຄວນ ເໝາະສົມສົມຄວນກະພໍດີສະສົມໜາວໆຮ້ອນໆ ສ່ວນຫຼາຍຫຼາຍຮ້ອນເດ້ທຸກຄົນ. ເອົາ ຄລິບນີ້ກະຈົບພຽງເທົ່ານີ້ທຸກຄົນ ມື້ໜ້າກະພົບກັນໃໝ່ເດີ.